ແຈກພິກັດຮ້ານອາຫານພ້ອມຄາເຟ້ຄົບຈົບໃນທີ່ດຽວກັນໄປເລີຍ. ກ່ອນອື່ນເບິດຕ້ອງຂໍອະໄພນຳສຽງເຮົາກ່ອນເດີພີ່ນ້ອງ ເພາະວ່າຫາກະຟືນ. ທາງເຂົ້າຮ້ານອາຫານເພິ່ນແມ່ນທາງດຽວກັນກັບຮ້ານຕຳແມ່ສັ້ນຫຼັກ 6 ເດີ. ຖ້າຜູ້ໃດຮູ້ຈັກກັບຮ້ານຕຳແມ່ສັ້ນ ກໍສະແດງວ່າຮູ້ຈັກຮ້ານເພິ່ນເລີຍ. ຮ້ານເພິ່ນຈະຢູ່ຊ້າຍສວຍກັບຮ້ານຕຳແມ່ສັ້ນເດີ. ຊື່ຮ້ານອາຫານດີເດຄາເຟ້ ພ້ອມດ້ວຍອາຫານຕາມສັ່ງ. ຮ້ານເພິ່ນຈະເປີດມາປະມານເກືອບ 2 ເດືອນແລ້ວ ກໍບໍ່ເກົ່າບໍ່ໃໝ່. ສ່ວນເມນູອາຫານເພິ່ນກໍມີຫຼາກຫຼາຍອັນຫຼາຍແນວ ທຸກຄົນເລືອກສັ່ງຕາມໃຈທີ່ຕ້ອງການເລີຍຈ້າ. ນີ້ກໍເປັນຄັ້ງແລກຂອງເຮົາຄືກັນທີ່ມາຮ້ານນີ້. ຮ້ານເພິ່ນກໍຈະເປັນຮ້ານນ້ອຍໆຄອຍໃຈທີ່ຢູ່ຕົງກັນຂ້າມ ຫຼືວ່າຊ້າຍສວຍກັບຮ້ານຕຳແມ່ສັ້ນຫຼັກ 6. ສ່ວນລາຄາອາຫານເພິ່ນກໍຈະເບົາໆ ທຸກຄົນ ບໍ່ຖືກ ແລະກໍບໍ່ແພງ ລາຄາພໍດີກິນເລີຍ. ຈຸດປະສົງຂອງພວກເຮົາມື້ນີ້ກໍເລີຍພາກັນມາກິນເຂົ້າປຽກທຸກຄົນ ແຕ່ວ່າມາເຫັນຮ້ານແລ້ວກໍເລີຍຂໍເຊັກອິນສັກໜ້ອຍກ່ອນ. ຮ້ານຄາເຟ້ເພິ່ນກໍຈະເປັນມິນິມອລມິນິໃຈທຸກຄົນ ເປັນຕາແພງ ເປັນຕາແພງ ຢູ່ທາງໃນພີ້ນະ. ມື້ທີ່ເຮົາມານັ້ນກໍອາກາດໜາວໆ ບໍ່ແນ່ໃຈວ່າຖ່າຍໄວ້ໃນວັນທີເທົ່າໃດ ແຕ່ວ່າເຮົາກໍຫາກໍມີເວລາຕັດຄລິບລົງຄລິບໃຫ້ທຸກຄົນເບິ່ງ. ຕ້ອງຂໍອະໄພນຳການມາຊ້າເດີທຸກຄົນເດີ ເພາະວ່າເຮົາຫາກໍຟື້ນຈາກການເປັນໄຂ້ເລືອດອອກນັ້ນເອງ. ມື້ນີ້ກໍຈຳເປັນຕ້ອງໄດ້ມາພາກສຽງຊື່ໆ ເຫັນບໍ່ ສຽງນັ້ນແຫຼະ ສຽງແຫບເອົາແທ້ວ່າ ປົກກະຕິກໍສຽງກໍແຫບຢູ່ແລ້ວຫັ້ນນະ ມາເຈີການເປັນໄຂ້ແບບນີ້ຫັ້ນ ໂອ້ຍ ຕາຍແລ້ວຂ້ອຍ. ມາຕໍ່ກັນທີ່ອາຫານເພິ່ນດີກວ່າທຸກຄົນ ເພາະວ່າເຮົາສັ່ງໄປກະປະມານ 10 ນາທີນີ້ແຫຼະ ອາຫານການກິນເພິ່ນກໍມາແລ້ວ ເຮົາກໍຈະສັ່ງເປັນພວກເຂົ້າປຽກແຕ່ລະຄົນແຕ່ລະຄົນເນາະ. ສ່ວນລາຄາກໍຈະມີ 25 ພັນ 30 ພັນ ແລ້ວແຕ່ລາຍການ ແລ້ວແຕ່ເມນູເລີຍ. ເວລາເປີດຮ້ານເພິ່ນແມ່ນເປີດແຕ່ 7 ໂມງເຊົ້າຫາ 6 ໂມງແລງ ຖ້າຈື່ບໍ່ຜິດໃດ໋ ເພິ່ນເປີດທຸກໆມື້ເດີ. ກ້າວເບິ່ງນາງທີນາເພິ່ນກິນໝາກເຜັດຫັ້ນນະ ປ້າດໂທ້ ກິນໝົດປອງແທ້ໆ ປ້າດໂທ້ ກິນເຜັດແຮງອີ່ຫຼີຄົນນີ້. ຫຼັງຈາກກິນເຂົ້າແລ້ວ ເຮົາກໍມາຕໍ່ທີ່ເມນູນ້ຳກັນເລີຍທຸກຄົນ ແຕ່ເຮົາບໍ່ໄດ້ກິນມື້ນີ້ນະ ເພາະວ່າສຽງບໍ່ຄ່ອຍມີແລ້ວ. ໃຜທີ່ຢາກລອງຮ້ານໃໝ່ກໍມາລອງເບິ່ງເດີທຸກຄົນ ຮ້ານເພິ່ນແມ່ນຈະຢູ່ທາງລົງຂົວຫຼັກ 6 ເດີ ຢູ່ເສັ້ນຮ້ານຕຳແມ່ສັ້ນເລີຍ.